ເອົາລູກສາວເຮົາ ອອກ ໄປເວົ້າເຮົາ ເພາະວ່າເວົ້າແນວນັ້ນ ອ້າຍບໍ່ມັກຄະລຳ. ເອົາລູກສາວແມ່ບໍ່ຄືເອົາ ແນວນັ້ນຄະລຳໂອ້. ຢູ່ ພໍ່ຄົນໄທກໍຢູ່ ເນີ ພໍ່ຄົນໄທກໍຢູ່ ແລ້ວ ແລ້ວ ແລ້ວນະ ອີມຸກເຂົາໄປບ້ານເນີນີ້ ເຮົາຢູ່ຕັງນອກ ເຂົາຊອກເຫຼົ້າ. ແລ້ວເຂົາໃສ່ ເຂົາໃສ່ ເຂົາຈົກ ເຂົາຈັບບໍ່ ໄປຈັບຕິ? ບໍ່ ບໍ່ໄດ້ຈັບ. ມີແຕ່ເຂົາໄປເນີຊື່ໆ ເຂົາໄປເນີ ເທື່ອໜ້າລູກກໍບອກ. ສະບາຍດີທ່ານຜູ້ຊົມເນາະ ຖືວ່າຄລິບນີ້ເປັນຄລິບທີ່ພວກເຮົາຈະໄດ້ເດີນທາງກັບບ້ານກັນເນາະ ຖືວ່າກຽມກິນເຂົ້າກິນນ້ຳເນາະ ກິນເຂົ້າກິນນ້ຳ ແລ້ວກໍຈະເອົາລູກສາວລີເຂົ້າມາປົວຢູ່ທີ່ໂຮງໝໍຂະທຽມຄືເກົ່າເນາະ. ລອງລຸ້ນເບິ່ງວ່າພວກເຮົາຈະໄດ້ໃສ່ເກີບບໍ່ ຫຼືວ່າຈັ່ງໃດເນາະ. ຄັນໄດ້ໃສ່ເກີບ ສະແດງວ່າການເດີນທາງຂອງພວກເຮົາກໍຈະໄດ້ເປັນເດືອນໜຶ່ງມາເທື່ອໜຶ່ງ ຫຼືວ່າ 2-3 ເດືອນມາເທື່ອໜຶ່ງ ພີ່ນ້ອງເນາະ. ຄືຖືວ່າຂັ້ນຕອນວ່າດີຫັ້ນແຫຼະ ແຕ່ວ່າສຸດແລ້ວນີ້ ວິຊາການຕ່າງປະເທດເຮົາມາກວດເບິ່ງກໍຖືວ່າບໍ່ໄດ້ເທື່ອເນາະ. ພວກເຮົາກໍມາຢູ່ນີ້ກໍຖືວ່າຮອດ 3 ເດືອນປາຍແລ້ວ ພີ່ນ້ອງເອີຍເນາະ. ຂອບອົກຂອບໃຈ FC ທຸກທ່ານ ພໍ່ໆແມ່ໆ ທີ່ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອ ແລະ ເບິ່ງແຍງພວກເຮົາມາໂດຍຕະຫຼອດເນາະ. ນີ້ ອັນນີ້ກໍຄືນ້ອງຈອມນີ້ ພີ່ນ້ອງເອີຍ ຮັກເອົາຫັ້ນແຫຼະ ເລີ່ມເປັນໂຕເປັນສາວລະ ນັ້ນແຫຼະ ກໍສູ້ຊົນໄປນຳກັນ ຖືວ່າຊື້ເຂົ້າຊື້ນ້ຳກິນລະ ພີ່ນ້ອງເອີຍເນາະ. ໄປກິນເຂົ້າກິນນ້ຳນຳກັນ ແລ້ວກໍລໍຖ້າຮອດໂມງເຂົ້າການເນາະ ແລ້ວກໍຈະເຂົ້າໄປປົວທາງລູກບຸນຄ້ຳ ພີ່ນ້ອງເນາະ. ແລ້ວວ່າກັນຕອນຕໍ່ໄປ ພີ່ນ້ອງເອີຍເນາະ. ໂອເຄ ຈັ່ງໃດອ້າຍບຸນຄ້ຳ ມື້ນີ້ຂໍໃຫ້ແຂງແຮງເດີລູກເດີ ຍິນບໍ່? ຂໍໃຫ້ແຂງແຮງເນາະ ຂໍໃຫ້ໄດ້ໃສ່ເກີບຊະ. ມື້ນີ້ກໍຖືວ່ານີ້ ລູກຈອມເພິ່ນຢາກກິນໄຂ່ເດີ ພາກັນຄອຍກິນນະ ເພາະ ໂອ້ ບໍ່ມີອັນນັ້ນເນາະ. ອະນຸຍາດເດີແມ່ ແຂງໄຂ່ ໂອ້ຍ ພໍຖືກພິດອັນນີ້ນະ ບັກຄັນໆ ດຽວນີ້ໄຂ່ໃຫຍ່ກວ່າເບິ່ງນີ້ເລີຍນີ້ນະ ເປັນຕຶງເລີຍດຽວນີ້ນະ. ຕຶງເລີຍ. ໂອ້ຍ ເຈົ້າໝານ້ອຍມາແລ້ວ ບອກເອົາໝານ້ອຍ ເອົາເຂົ້າໃຫ້ໝາກິນເດ້. ເຂົ້າກິນ ກິນເຂົ້າ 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 ກິນເຂົ້າເລີຍ. ເອົ້າ ກິນເຂົ້າເລີຍ ກິນເຂົ້າ. ໂອ້ ມັນຢາກສະຕ້ອນ. ດຽວ ຄ່ອຍກິນເຂົ້າກັນເຮົາ. ອ້າຍບຸນມີໄດ້ກິນເຂົ້າກັບຫຍັງ? ອ້າຍບຸນມີບໍ່ໄປນຳໄອ້ຈອມ. ມາພີ່ນ້ອງ ກິນເຂົ້າກິນນ້ຳກັນເນາະ ກິນເຂົ້າກິນນ້ຳແລ້ວກະກຽມລໍຖ້າເບິ່ງວ່າ ປາດ ເບິ່ງແມ່ ໄອ້ເຟືອງ ຕຶກໂຕນັ້ນນະ ເຮົາມານະ ເຂົາຫາກໍເລີ່ມຕັ້ງຂຶ້ນເນາະ. ດຽວນີ້ລຽບຮ້ອຍແລ້ວ ຄວາມເຮົາມາຢູ່ດົນ ຮອດເທົ່າໃດ 3 ເດືອນປາຍແລ້ວເນາະ. ລະວັງເດີ ອັນນີ້ເດີ ລະວັງຫົວເດີ ເຈັບເດີ. ນັ້ນໆ ພີ່ນ້ອງເອີຍ ຈັ່ງໃດ ມາເດີລູກ ມາໄປພຸ້ນເດີ. ອໍ ເດີໆ ກິນເຂົ້າກິນນ້ຳກັນພີ່ນ້ອງເນາະ ແລ້ວວ່າກັນຕອນຕໍ່ໄປພີ່ນ້ອງເອີຍ. ແລ້ວໆ ພີ່ນ້ອງເອີຍ ເຮົາກະຖືວ່າສຳເລັດເນາະ ພັນ ໂອ້ ຍັງບໍ່ໄດ້ໃສ່ເກີບເທື່ອ ຍັງຊິເປັນທີ່ນ້ຳມາຕື່ມ. ໂອ້ ຜູ້ເຈົ້ານັ້ນດີແທ້ ຜູ້ເຈົ້າ ຜູ້ເຈົ້ານັ້ນດີແທ້. ເອັນທາງຫຼັງຫັ້ນນະ ແບບວ່າມັນຄົດຫຼາຍເນາະ ມັນເອັນໂຕນີ້ຄົດ. ເອົາ ຄ່ອຍເປັນຄ່ອຍໄປ ແລ້ວຄ່ອຍປິ່ນຄ່ອຍປົວເນາະ ເປັນໃດ ເປັນໄປແລ້ວເດ້. ວ່າບາງເທື່ອອາທິດໜ້າຈະຂຶ້ນລົດ ເຂົາວ່ານະ. ເຫັນເດ້ ເຫັນເດ້. ເບິ່ງໜຶ່ງແຕ່ປົກກະຕິແລ້ວ ເບິ່ງນີ້ ເບິ່ງນີ້ປົກກະຕິແລ້ວ ເບິ່ງນີ້ນະ ແຕ່ວ່າມັນຫຼຸດ ມັນຫຼຸດເປັນ. ໂດຍ ເຈົ້າ ສະບາຍດີ. ໂດຍ ເອື້ອຍເພິ່ນ ໂອ້ຍ ເພິ່ນກະນຳຮັກນຳແພງ ຄິດຮອດຄິດເຖິງຄືເກົ່າ ຄິດຮອດຄິດເຖິງເດີ ຄືເກົ່າຮັກແພງ. ໂດຍ ຖືວ່າອັນນີ້ຍັງບໍ່ດີເທື່ອ. ເພິ່ນໃຫ້ສາຍາໃຫ້ໃໝ່ວ່າ ນ້ອງເຕີມເຕັມ. ເອີຍ ນັ້ນດີແທ້ເຈົ້ານີ້ ເຮີ. ເບິ່ງໜຶ່ງແຕ່ປົກກະຕິແລ້ວ ແຕ່ຍັງແຕ່ເບິ່ງດຽວ ແບບວ່າມັນຫຼຸບເຂົ້າໄປແລ້ວເອັນມັນເຂັງ. ແລ້ວ ໂດຍ ເພິ່ນວ່າບາງເທື່ອອາທິດໜ້າຊິໄດ້ໃສ່ເກີບແລ້ວວ່າຊັ້ນ. ພະຍາຍາມດຶງ ພະຍາຍາມໃຈນັ້ນແຫຼະ ຕີນນະ. ພະຍາຍາມດຶງ ພະຍາຍາມແປງ ອາບນ້ຳ ເອົານ້ຳເຢັນ ນ້ຳຮ້ອນ ນ້ຳອຸ່ນໃສ່ ນ້ຳຮ້ອນບໍ່ໃສ່ເດ້. ສອງແມ່ລູກເພິ່ນກໍຢາກກິນເຂົ້າປຽກກ່ອນ ເພິ່ນວ່າ ກິນເຂົ້າປຽກກ່ອນກັບບ້ານ. ໂດຍ ໂດຍ ຂອບໃຈເດີ ເດີ ຂອບໃຈຫຼາຍ. ໂດຍ ເຊັ່ນກັນ ໂດຍ. ເພິ່ນກໍຮູ້ຈັກຮັກແພງກັນພີ່ນ້ອງເອີຍເນາະ. ເພິ່ນກໍແບບໄປຊື້ຢາໄປກິນ ກໍຖືວ່າຜົວເພິ່ນກໍເປັນກະເພາະປະສາດ ກະເພາະລຳໄສ້ມາຫຼາຍປີ ຊື້ຢາກິນກໍບໍ່ດີ ມາກິນຢາແຕ່ເຮົາກໍດີ ດີແລ້ວກໍຮັກແພງກັນເລີຍພີ່ນ້ອງເນາະ. ກິນອີ່ມໆເດີ. ປາດໂທ້ ກິນເອົາ ກິນເອົາເລີຍ. ໄດ້ມາກິນຢູ່ ກິນແລ້ວເນາະ ກິນແລ້ວ. ກິນເຂົ້າກິນນ້ຳແລ້ວກໍຊິໄດ້ກຽມເມືອບ້ານກັນພີ່ນ້ອງເນາະ. ບ່າວນາກໍຊິໄດ້ກຽມຊື້ນົມຊື້ນ້ຳຕິດລົດ ກຽມເດີນທາງກັບບ້ານກັນພີ່ນ້ອງເອີຍ. ສ່ວນເຮົາກໍຊື້ຂອງກິນເອົາໄວ້ໃນລົດສຳຮອງໄປຕື່ມພີ່ນ້ອງເອີຍເນາະ. ເອົາ ອັນນີ້ຂອງຜູ້ໃດນີ້? ເອົາ ເອົາບໍ່ເກັບເດ້ ໂຕນີ້ເດ້ ເຮົາບໍ່ໄດ້ສັ່ງ ເຮົາບໍ່ໄດ້ສັ່ງ. ອໍ ໂດຍ ແມ່ນຜູ້ນັ້ນບໍ່? ສອງຄົນ. ໂອເຄ ອີ່ມແລ້ວ ອີ່ມແລ້ວບໍ່ລູກ? ແນ່ ໄອ້ເຟືອງຈັບນີ້ໄປໃຫ້ນ້ອງນົກເດ້. ພວກເຈົ້າຈັບກັນເດີ. ໂອເຄ ກັບກັນ ໄປ ບາດນີ້ກັບກັນລະ. ລູກເຂົ້າທາງນີ້ເດີ ເຂົ້າທາງນີ້ເດີພໍ່ ທາງນັ້ນໄຂບໍ່ໄດ້ເດ້. ພາກັນຫຍັບເຂົ້າທາງນີ້ເອົາ ເພາະວ່າໄປເອົາກະໂຫຼຕື່ມພີ່ນ້ອງ ກະໂຫຼບໍ່ພໍ. ໃນກະໂຫຼເຄື່ອງເຮົາກໍປົກຈັ່ງຊີ້ແຫຼະ ກະໂຫຼບໍ່ພໍສອງແຜ່ນ ກະໂຫຼປູພື້ນ ແລ້ວກໍຄິ້ວ. ພີ່ ພີ່ນ້ອງເອີຍ ພຸ້ນ ຢູ່ບັນໄດເນາະ. ເປັນຄິ້ວບັນໄດ ຄິ້ວປະຕູ ແລ້ວກະຄິ້ວໃສ່ອັນອ້ອມໃນຫ້ອງແຫຼະພີ່ນ້ອງເອີຍເນາະ. ກຳລັງຕົບແຕ່ງພີ່ນ້ອງເອີຍ. ໄປ ໂອເຄ ພີ່ນ້ອງເອີຍເນາະ. ຈັ່ງຊັ້ນແຫຼະ. ໂອ້ ເມື່ອກີ້ນີ້ເຮົາອັນນັ້ນເດ້ພີ່ນ້ອງເອີຍ ເຮົາຕ່າງນີ້ຫຼາຍແລ້ວ ຕຳຫຼວດກັກພີ່ນ້ອງເອີຍ ຢູ່ກາງວຽງເດ້ ມັນພ້ອມ ເພາະມັນບັງນີ້ເດ້ ເຫັນບໍ່? ມັນບັງນີ້ ມັນບໍ່ເຫັນແວ່ນເດ້ ມັນກໍຄືວ່າແຫຼະ ມັນກໍຖືກຕາມລະບຽບຂອງກົດໝາຍ ເພິ່ນກໍຕ້ອງໄດ້ກັກຫັ້ນແຫຼະ ເພາະມັນບໍ່ມີຄວາມຮັບປະກັນເດ້ ບໍ່ເຫັນແວ່ນເບື້ອງນັ້ນເດ້ພີ່ນ້ອງ. ແຕ່ກໍຈະເປັນເຮົາ ວັນນີ້ບັງເອີນພີ່ນ້ອງຢູ່ແຖວປະຕູໄຊແຫຼະເນາະ ຊ້ຳແມ່ນ FC ພີ່ນ້ອງເພິ່ນຮູ້ຊ້ຳ ໂອ້ຍ ເພິ່ນກໍວ່າ ໂອ້ ລະມັດລະວັງເດີບ່າວບຸນນຳ. ໂອ້ ດີໃຈພີ່ນ້ອງເອີຍ. ກໍຖືວ່າແລ້ວໄປ ເພິ່ນກໍບໍ່ໄດ້ປັບບໍ່ໄດ້ໃໝຫຍັງ ເພິ່ນກໍມີແຕ່ວ່າລະມັດລະວັງເອົາຫັ້ນແຫຼະ ເພາະວ່າກໍຂໍໂທດເພິ່ນແຫຼະ ຄວາມຈຳເປັນ ບໍ່ວ່າໄດ້ເດີນທາງຄັ້ງໜຶ່ງຄັ້ງດຽວ ກໍຊິແມ່ນໄດ້ເອົາໄປເທື່ອລະໜ້ອຍຈັ່ງຊີ້ແຫຼະເນາະ. ອີ່ມກັນແລ້ວບໍ່? ບັດນີ້ເດີນທາງກັບບ້ານກັນບັດນີ້. ໄປພີ່ນ້ອງ ເດີນທາງກັບເນາະ. ຍັງຈະໄດ້ໄປແວະເອົາຊີຕື່ມຈັກຖັງໜຶ່ງກ່ອນພີ່ນ້ອງເອີຍ ແລ້ວວ່າກັນຕອນຕໍ່ໄປເດີ. ຄິດຮອດແມ່ດາວແພດພີ່ນ້ອງເອີຍເນາະ ຢູ່ຄົນດຽວ ເພາະວ່າເຮົາມາມື້ວານ ນອນຄືນໜຶ່ງກັບພ້ອມ ເພາະວ່າເປັນຫ່ວງແມ່ດາວແພດ. ຄັນຊັ້ນກະຊິບໍ່ຟ້າວກັບແຫຼະ ເພາະບໍ່ມີບ່າວນູນນະພີ່ນ້ອງເອີຍ ບອກໃຫ້ຢູ່ກໍບໍ່ຢູ່. ກັບໄປຫາແມ່ຕູ້ເຮົາເນາະພີ່ນ້ອງເນາະ ຍັງຜູ້ດຽວໜຶ່ງພີ່ນ້ອງເອີຍ. ເປັນຕາງ່ວມຕ່າງລາວໃຫ້ເນາະ. ເດີນທາງກັນພີ່ນ້ອງ. ຖືວ່າຕອນນີ້ເຮົາກໍໄດ້ເດີນທາງມາຮອດສາລະຄາມເນາະ ຈະໄດ້ຊອກຊື້ຫຍັງອັນໄປຕ້ອນແມ່ເຖົ້າແພດກ່ອນ. ເພິ່ນມັກຫຍັງກໍມັກເຂົ້າຈີ່ເນາະ. ປາດໂທ້ ຍັງຫົວອັກໆນີ້. ຫຼັບອີ່ມ. ລູກຈອມ ລູກຢາກກິນຫຍັງ? ຫຼັບ ໄປລົງໄປເລືອກເນາະ. ໄປ ນ້ອງນົກແທ້ລົງບໍ່ໄດ້ເນາະ ເພາະມັນມີອັນນີ້ກັນໜ້ອຍໜຶ່ງພີ່ນ້ອງເອີຍ. ເຄື່ອງບໍ່ມີຫຍັງຕົກຕິບໍ? ໂອເຄ ໜ້າຈະບໍ່ເປັນຫຍັງ. ໂອ້ ເສື້ອເກືອບເຫ່ຍ ເສື້ອກັນອັນນີ້ນະ. ໂອເຄ ໄປລູກ ໄປເລືອກເອົາ ນັ່ງເບິ່ງ ລູກໄປເລືອກເອົາເລີຍ ຈະເອົາໂຕໃດ ເອົາໂຕໃດໃຫ້ໄປຕ້ອນແມ່ເຖົ້າແພດນະ. ເອົາແບບນີ້ບໍ? ແບບນີ້ພີ່ນ້ອງເອີຍເນາະ. ເອົາໂຕນີ້ ໜຶ່ງ ລູກຢາກກິນແລ້ວ ລູກເລືອກເອົາໄໝ? ລູກເລືອກເອົາເລີຍ ຢາກກິນເລືອກເອົາເລີຍ. ໂອເຄ ດຶງເອົາເລີຍລູກ. ເອົາຈັກອັນ ເອົາເລີຍລູກ ບວກເປັນດິນ ເອົາເລີຍ. ນີ້ເອົາຕົວຂຽວນະລູກ ແຊບເດ້ ນີ້ໆໆ ຕົວນັ້ນນະ. ເອົາເລີຍຊັ້ນນະ. ເອົາເລີຍ ເອົາລະ ບວກໃສ່ນຳກັນລູກ. ໂອເຄ ນີ້ແມ່ເຖົ້າແພດ ແລ້ວກໍອັນນີ້ ຕອນແມ່ເຖົ້າແພດແດ່ພີ່ນ້ອງເອີຍ. ນີ້ຫຼາຍຄົນນະ ຕື່ມ ເອົາຕື່ມ ເອົາຕື່ມ ເອົາເລີຍ ເອົາເລີຍ ລູກຈະເອົາຕົວໃດ ເອົາເລີຍ. ເພິ່ນຢາກໄດ້ຫຍັງພີ່ນ້ອງເອີຍເນາະ. ເລືອກເລີຍລູກ ເອົາຕົວໃດ? ນົມເລັກຕາຊອຍ ດີມາກເລີຍ. ອັນນີ້ນີ້ເອົາຕື່ມຈັກສອງອັນນີ້ ໄດ້ຈັກອັນລະຕອນນັ້ນ? ຂອງລູກຈອມອັນໜຶ່ງເນາະ ເອົາຕື່ມອັນໜຶ່ງ. ໂອເຄ ກໍໜ້າຈະໂອເຄແລ້ວບາດນີ້ເນາະ. ຂອງຝາກຂອງຕ້ອນເຕັມພີ່ນ້ອງເອີຍ. ຫາທີ່ເທົ່າໃດອະ? 286,000 ໂອເຄ. ອັນເບິ່ງ ເຮົາຊິໄດ້ແບ່ງລູກ. ຮອດແບ່ງອອກຂອງອັນ ເບິ່ງໄດ້ແລ້ວ ນ້ອງຈະໄປແບ່ງຢູ່ລົດກໍໄດ້. ອັນ ໄປຫາແມ່ນົກແບ່ງໃຫ້ເດີ. ເພາະວ່າຊິແບ່ງໃຫ້ອັນແມ່ເຖົ້າແພດເດ້ ແລ້ວກໍເຮົາກິນຢູ່ລົດເດ້. ຈັ່ງຊັ້ນພີ່ນ້ອງເນາະ ເດີນທາງ ພົບກັນຕອນຕໍ່ໄປເດີພີ່ນ້ອງເນາະ. ພີ່ນ້ອງເອີຍ ແລ້ວກໍຖືວ່າມາຮອດບ້ານແລ້ວ. ສອງຜົວເມຍກໍເວົ້ານຳ ຊິເອົາອັນເຂົ້າຈີ່ໄປໃຫ້ ແລ້ວກໍໄດ້ຍິນເຂົາເຈົ້າວ່າຜິດກັນພີ່ນ້ອງ. ດຽວນີ້ເບິ່ງ ສາວລີໄດ້ຍິນກ່ຽວກັບວ່າຄະລຳ ຄະລຳເລື່ອງອີຫຍັງ ມັນໄປກວນນ້ອງຈອມບໍ? ເບິ່ງ ເປັນຫຍັງ ໄດ້ຍິນຜິດກັນຫຍັງນ້ອງ? ໄປໃສ ໄປຢອກຢູ່ໃສ ຕອນໃດ? ມັນວ່າໄອ້ຈອມມັນອອກປະຈຳເດືອນວ່າເຮົາແຈະນະ ເຮົາບໍ່ມັກ. ໂອ້ ມັນຄະລຳຈົນເວົ້າ ບໍ່ແມ່ນຕິ? ເອົາລູກສາວເຮົາອອກ ໄປເວົ້າເຮົາ ເພາະວ່າເວົ້າແນວນັ້ນອ້າຍບໍ່ມັກ ຄະລຳ. ເອົາລູກສາວແມ່ບໍ່ຄືເອົາ ແນວນັ້ນ ຄະລຳ. ໂອ້ ບໍ່ແມ່ນຕິ ລີ ມັນຮອດລອບຍາມມັນອອກ ມັນຮັກອອກ. ນັ້ນແຫຼະ. ໄປເວົ້າອ້າຍ ບໍ່ແມ່ນ ບໍ່ແມ່ນນ້ອງ. ອັນນັ້ນ ໄປອັດຢອກທີ່ສະມື ໄປຢອກທີ່ທາງພຸ້ນ ອັດຢອກອັດຕູສະມື ສະມື ບຶດຢອກ ບຶດຢອກ ບຶດຢອກ. ນັ້ນກໍປ່ຽນເດ້ ຄັນເຂົາບໍ່ມັກກໍບໍ່ຕ້ອງເຮັດ. ໂອ້ຍ ເຂົາເວົ້າບໍ່ແມ່ນດອກ ຢອກໄປສະມື ສະມື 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 ລູກຫັ້ນກໍ ໂອ້ ຮີເຍີ ຮີໃຫຍ່ ເພາະຄົນໄທຫັ້ນເຂົາເວົ້າ ໂອ້ ເຂົາເວົ້າເງິນ. ຮະ ໃສ່ອັນນັ້ນເດ້ ອັນນັ້ນເດ້ ອັນເຂົ້ານັ້ນເດ້ ອັນເຂົ້າຈີ່ແມ່ເຖົ້າແພດໄປໃສແລ້ວ? ຮະ ແລ້ວ ເອົາອັນນີ້ເອົາຕື່ມເອົາ ປາ ຮະ ເຈົ້າ ຜູ້ເດີມາ ໃສ່ກໍເອົາໄປ ຜູ້ເດີ ໄປປ່າພຸ້ນ ແມ່ນຜູ້ໃດ? ໂອ້ ເນາະ ຍຸງວ່າເຮັດໄດ້ຫວາ ເຮັດແນວໃດຫວາ? ຊິເກີດຫວາແນວນີ້ນະ ໄອ້ເຟືອງ ຖ້າເປັນແນວນີ້ນີ້. ຄັນບໍ່ໄດ້ເຮັດ ມັນເຂົາຊິເວົ້າ ແນວໃດເຂົາບໍ່ມັກໃຫ້ສູເຮັດ ໂອ້. ເຫັນໄດ້ ມັນຢອກແຕ່ມື້ກິນເບຍຫັ້ນຕິ ເນີລີ ຢອກແຕ່ມື້ກິນເບຍຫັ້ນຕິ. ຄັນມີຫຍັງລະບອກອ້າຍເດີລີເດີ. ເຮັດດີໆເດ້ໄອ້ເຟືອງ. ຕົວະບາບໃດ. ເຮັດແນວໃດນີ້? ເຮົາຮັບປະກັນວ່າເຮົາບໍ່ເຮັດ. ເຈົ້າກໍອີສຸໄປເຕົ້າໄປຕ້ອງ ຢ່າໄປລົມເຂົາດູ ເຈົ້ານະ. ບໍ່ ອ້າຍບໍ່ໄດ້ລົມ ອ້າຍບໍ່ໄດ້ລົມ. ບໍ່ໄດ້ລົມ ມັນຈະໄປເວົ້າຫຍັງຊະນັ້ນ. ມັນເຮັດໃຫ້ຈົນ ມັນອອກປະຈຳເດືອນນະ ມັນວ່າມັນເຮົາ ແຕ່ກີ້ມັນກໍອອກສອງສາມເທື່ອແລ້ວເດ້. ລີ ອີຈອມນະ ມັນຕັກອອກມາແຕ່ກີ້ແລ້ວ ປະຈຳເດືອນນະ ມັນເປັນສາວແລ້ວ. ເຈົ້ານີ້ບໍ່ຕ້ອງໄປຢອກມັນ ບັດນີ້ບໍ່ຕ້ອງໄປມໍມັນ ຍິນບໍ່? ແນວໃດເຂົາບໍ່ມັກ ຢ່າສຸໄປເຮັດເດີລີ. ເອົາລູກຫັ້ນລູກໃຫ້ ບໍ່ຕ້ອງເວົ້າດອກ. ບໍ່ມີ ບໍ່ມີຊິເດີ ເວົ້າອ້າຍຄືຄັກແມ່ນເບິ່ງດູ. ບໍ່ໄດ້ເວົ້າ ບໍ່ໄດ້ຕີໄດ້ກັນແຫຼະ ເວົ້າຊື່ໆ. ມີຫຍັງລະບອກອ້າຍຕົງໆເດີລີເດີ. ມື້ໜຶ່ງຊິພາກັນຂ້າກັນຕາຍ ຍ້ອນຄືຈຸເກົ່າຫັ້ນດຽວນີ້ນະ. ເຂົາເຫັນແລ້ວ ຢອກອີມຸກອີຈອມຫັ້ນສອງຄົນກັບເພື່ອນ ເຂົາເບິ່ງ ເຂົາກັບມາ ເຂົາກໍລືມ ເຂົາບໍ່ໄດ້ບອກ. ເຈົ້າໄປຢອກຫາມັນ ເຈົ້າອັດຕູ້ຫັ້ນ ເຂົ້າໄປໝົດເລີຍ ສີ່ຄົນ ເຂົາອີມຸກອີຈອມ ເຂົາເຫັນ. ເຮັດເອົາເດີດຽວນີ້. ເອົາ ອັນເອົາລູກສາວແມ່ບໍ່ໃຫ້ເອົາ ຫວງຜິດ. ບໍ່ໄດ້ເຕະ ໄອ້ເຟືອງ ຄັນເປັນແບບນີ້ນະ ເຮີ. ຮັບປະກັນຊະໄດ໋ ເຂົາ ເຈົ້າກັບພໍ່ເຈົ້າ ຂ້ອຍບອກນະ ຢ່າສຸໄປພາເຂົາກິນເຫຼົ້າກິນຢານະ ຢູ່ຊື່ໆເດ້ ມັນຍັງກະຊອກຢູ່ນີ້. ມີຫຍັງລະບອກອ້າຍເດີລີເດີ ລີ ບໍ່ຕ້ອງຢ້ານເດີ ມີຫຍັງລະບອກອ້າຍເດີ ຜູ້ໃດບໍ່ດີລະກະບໍ່ໄດ້ຢູ່ນຳໃດ ເຮັດແນວໃດ? ໂອ້ຍ ເຈົ້າຈື່ເປັນບົດຮຽນຄັ້ງສຸດທ້າຍເດີ ຈົນເຈົ້າຕາຍເດີ ໄອ້ເຟືອງເດີ ຄັນເຈົ້າຊິຢູ່ນີ້ນະ ຢ່າໄປກວນ ຢ່າໄປເຕາະ ຢ່າໄປລົມຫຍັງເຂົາ ຢູ່ໃນຖານະພໍ່ດີໆ. ນີ້ແຕ່ເຂົາມານີ້ຕະຫຼອດ. ອີ່ຫຼີນະ ຄັນມັນເວົ້າແມ່ນຄວາມຈິງ ຖ້າບໍ່ແມ່ນຄວາມຈິງມັນບໍ່ເວົ້າດອກ. ເຈົ້າເຮັດດີໆເດີ ໄອ້ເຟືອງເດີ. ຕາຍບາດນີ້ ໄອ້ເຟືອງເຮັດຫຍັງບໍ່ຍອມຮັບນະ. ເວົ້າແຕ່ວ່າເຂົາບໍ່ເຮັດ ບໍ່ເຮັດ ບໍ່ເຮັດຈະໄດ້ ເຮັດ ຄັນບໍ່ເຮັດແລ້ວເຂົາຊິເວົ້າ. ບໍ່ໄດ້ເດ້ໄອ້ເຟືອງນັ້ນນີ້ ເຮັດດີໆເດ້. ຜູ້ໃດກໍພໍຜູ້ໃດ ຈະເຮັດແນວໃດແນວນີ້ນະ. ຕາຍ. ເສັດບາດນີ້. ລູກຈອມ ລຸກຂຶ້ນໄປຫາແມ່ນົກເລີຍ. ນ້ອງຈອມລົງປະຈຳເດືອນ ທີ່ມາທີ່ໄປນີ້ ແລ້ວນາງຕິກເປັນຫຍັງ? ນາງລີຄຽດວ່າເຂົາຫຍອກກັນແຕ່ມື້ນັ້ນພຸ້ນຊີ້ນະ. ໄປລູກ ລູກ ຈອມ ຈອມລູກ. ພໍຈະໄດ້ໃຫ້ອັນນ້ອງນົກຮຽນໃສ່ໂຊຟີໃສ່ຫຍັງແດ່. ໂອ້ ເຈັບເສັ້ນພີ່ນ້ອງເອີຍ. ເປັນແນວໃດໄອ້ເຟືອງນີ້? ຈະໄດ້ກຳກັບນຳນາງລີດີໆກ່ອນ. ບ່າວດຳຈະຂໍອະນຸຍາດເວົ້າຫຼັງໄມກ່ອນພີ່ນ້ອງ. ບໍ່ຄັນເດັດຂາດໃດ໋. ຖ້າບໍ່ອີ່ຫຼີດີມາກະຢ່າເດ້. ຖືວ່າຄລິບນີ້ເດີ ຂຶ້ນໄປຫາແມ່ນົກ ແມ່ນົກຊິຮຽນໃສ່ອັນໂຊຟີໃຫ້ເດີ. ໄປ ແນ່ ຄັນພໍ່ເຟືອງອັນມາຫຼິ້ນມາຢອກນະ ບອກພໍ່ນຳເດີ. ບໍ່ຕ້ອງໃຫ້ມາເດີ. ລະພໍ່ບັກເຟືອງຫັ້ນນະ ອີໝົກຫັ້ນ ຢູ່ ພໍ່ຄົນໄທກໍຢູ່ ເນີ ພໍ່ຄົນໄທກໍຢູ່ ລະ ແລ້ວ ແລ້ວນະ ອີໝົກເຂົາໄປບ່ອນເດີນີ້ ເຂົາຢູ່ຕັງນອກຂອງສົກເຫຼົ້າ. ແລ້ວເຂົາໃສ່ໃດ ເຂົາໃສ່ໃດ ເຂົາຈົກ ເຂົາຈັບບໍ່ ໄປຈັບຕິ? ບໍ່ ບໍ່ໄດ້ຈັບ ມີແຕ່ເຂົາໄປໃນຊື່ໆ. ເຂົາໄປໃນ ເທື່ອໜ້າລູກກະບອກເບິ່ງ ອັນບອກວ່າບໍ່ໃຫ້ເຂົ້າເດີ ບໍ່ໃຫ້ຢອກ ບໍ່ໃຫ້ຫຍັງເດີ ວ່າຊິເອົາເດີ. ໂດຍ ລູກກະມີຫຍັງລະບອກພໍ່ນຳເດີ ບອກພໍ່ນຳ ບອກອັນແມ່ນົກ ບອກອັນແມ່ລີເດີ. ບໍ່ເປັນຫຍັງຕິ ອັນໄອ້ເຟືອງບໍ່ຈັບບໍ່ງົມຫຍັງຕິ? ບໍ່ ມີແຕ່ໂອ້ ມີແຕ່ລົມກັນຫຼາຍໆຄົນຢູ່ຊື່ໆ. ມີພໍ່ບຸນໄທ ມີນ້ອງມຸກ ມີລູກ ກໍສ່ຳນັ້ນຊະເນາະ. ແລະຢູ່ໃນເຮືອນຫຼັງດຽວກັນຫັ້ນ. ມານີ້ ອີນຸ່ນກໍມານີ້ ມາໝົດ ມາລົມກັນຢູ່ນີ້ ມາລົມກັນຢູ່ນີ້. ແລ້ວເປັນພໍ່ຄົນໄທ ໄປຢູ່ອີມຸກ ອີຈອມ ອີເຟືອງ. ບໍ່ ນ້ອງນົກ ນ້ອງນົກ ເອີ້ນລົງ ນ້ອງລີ ບາງເທື່ອເຂົາກໍເຂົ້າໄປໂອ້ໄປລົມແດ່ ອັນອ້າຍຖາມແລ້ວ ບໍ່ມີຫຍັງດອກ ເຂົາໂອ້ ເຂົາຫຼິ້ນເຂົາມ່ວນຊື່ໆ ເຂົາບໍ່ໄດ້ຈັບບໍ່ໄດ້ຫຍັງດອກ. ເຂົາໄປບ້ານນອກ ເຂົາອັດຕູ້ຫັ້ນ ເຂົາອັດຕູ້ນີ້ ເຄື່ອງໄປຂອງມັນເນີ ໄປເອົາເບຍ ເຂົາອັດຕູ້ຕັງນອກ. ແລ້ວລູກຢູ່ນອກ ນ່າ ລູກກໍເລີຍຢູ່ນອກພີ້. ເຮີ້ຍ ບໍ່ແນ່ ອີຈອມຢູ່ນອກ ບໍ່ໄດ້ຢູ່ເນີ. ນ້ອງບໍ່ຕ້ອງຄິດແນວນັ້ນ ບໍ່ເປັນຫຍັງເດີ. ແນ່ ຖາມລູກສາວແລ້ວ ມີແຕ່ວ່າຢູ່ເນີ ມີແຕ່ອີມຸກ ມີພໍ່ບຸນໄທແມ່ນບໍ່ລູກ? ແລ້ວລູກເປັນຄົນອັດບໍ່? ນ່າ ອີຈອມເປັນຄົນອັດ ອີຈອມຢູ່ນອກ. ເອີຍ ເຄື່ອງຫັ້ນ ບັກເຄື່ອງຫັ້ນໄປເອົາເບຍ ເບຍມາເນີ ໄອ້ລຸ້ນຫັ້ນໄປເຊື່ອງ ເບຍ ເຊື່ອງເບຍຢູ່ໃນຫ້ອງ. ແລ້ວໄອ້ເຟືອງເຂົ້າໄປເອົາ ເຂົ້າໄປເອົາຈົກສີ່ປ໋ອງ. ແລ້ວບັດນີ້ ແລ້ວລູກອັດຕູ້ການເຂົ້າຫັ້ນ. ແບບອັດຕູ້ຢອກນະ ລູກອັດຕູ້ຢູ່ນອກພີ້. ໂອ້ຍ ເປັນນຳນາງລີ. ພໍ່ເຟືອງບໍ່ເຮັດຫຍັງເນາະ. ນ່າ ແນ່ລີ. ນັ້ນແຫຼະລູກເດີ. ໄປຫາແມ່ນົກເດີ ແມ່ນົກໃສ່ອັນ ຮຽນໃສ່ໂຊຟີໃຫ້. ພີ່ນ້ອງ ຄລິບນີ້ບ່າວບຸນນຳຈະຂໍອະນຸຍາດຈົບຄລິບສ່ຳນີ້ກ່ອນ. ຮູ້ລະເລື່ອງລາວ ບ່າວບຸນນຳຈະບໍ່ຟັງພຸ້ນຟັງພີ້. ດຽວນີ້ຮູ້ລະ ມັນເປັນເລື່ອງລາວແບບນີ້ນີ້. ເບິ່ງຄລິບຕໍ່ໄປເດີພີ່ນ້ອງເນາະ. ສະເພາະຄລິບນີ້ບ່າວບຸນນຳຂໍອະນຸຍາດກ່າວຄຳວ່າ ສະບາຍດີ.